ສະບາຍດີເນາະ, ສຳລັບມື້ນີ້ຈະເປັນບົດຮຽນ Unit 1 ເນາະ, ເປັນ M2 M2 ຄືຊັ້ນ ມ.2 ບົດທີ 1 ຂອງພວກເຮົາຈະແມ່ນ Likes and Dislikes ແລ້ວກໍບັດນີ້ເຮົາຈະເປັນບົດຮຽນທີ 1 ຂອງເຮົາ Lesson 1 Food and Drink ຕ້ອງ drinks ເນາະ, ຖ້າເປັນເຄື່ອງດື່ມຈະຕ້ອງໃສ່ຫຼາຍໆຢ່າງເປັນ drinks. ໂອເຄ ຈຸດປະສົງຂອງບົດນີ້ບອກວ່າ In this lesson, students learn to talk about food and drink that people like. ເພິ່ນບອກວ່າຈຸດປະສົງຂອງບົດນີ້ແມ່ນຈະມາຮຽນຮູ້ກ່ຽວກັບອາຫານ ແລະກໍເຄື່ອງດື່ມເນາະ ທີ່ຜູ້ຄົນມັກ ຫຼືວ່າທີ່ຄົນມັກກັນ. ຕົວນີ້ຖ້າວ່າຈຸດປະສົງກໍ ເຮົາຈະຕ້ອງຮຽນຮູ້ຄຳສັບກ່ຽວກັບອາຫານ ແລະກໍເຄື່ອງດື່ມອີ່ຫຍັງແດ່ເນາະ, ແລ້ວກໍໃສ່ປະໂຫຍກບອກວ່າ ຂ້ອຍມັກອັນນັ້ນ ຂ້ອຍມັກອັນນີ້ ແລະໃສ່ຄຳຖາມວ່າ ເຈົ້າມັກບໍ່ເນາະ. ຖ້າວ່າເຈົ້າຮຽນຮູ້ຕົວນີ້ ຕົວຢ່າງວ່າ ເຈົ້າມັກປາບໍ່? Do you like fish? Do you like chicken? Do you like vegetables? ປະມານນີ້ເນາະ. ໂອເຄ ມາເບິ່ງຂໍ້ທີ 1 ກັນເນາະ, ຈະເປັນ vocabulary ກໍຄືໝວດຂອງຄຳສັບ. ຕົວນີ້ເລີ່ມຕົ້ນດ້ວຍຄຳວ່າ bread ນະ bread bread ແປວ່າຂະໜົມປັງ ຫຼືວ່າເຂົ້າຈີ່ເນາະ, ຈະໄດ້ສອງຮູບແບບ. ຂະໜົມປັງຈະເປັນສ່ວນໃຫຍ່ເນາະ. ຖ້າເປັນເຂົ້າຈີ່ທີ່ເປັນແບບຄົນລາວເຮົາຂາຍກັນ ທີ່ເປັນກ້ອນຍາວໆນັ້ນ ຈະເອີ້ນວ່າ French bread ຄືເຂົ້າຈີ່ຝຣັ່ງຫຍັງປະມານນີ້. The next one is coffee. Coffee ກໍຄືກາເຟເນາະ coffee. The next, fish. Fish ແປວ່າປາ ປາ ຫຼືວ່າຊີ້ນປາເນາະ ໄດ້ຄືກັນ. Fruit ໝາກໄມ້ເນາະ fruit ໝາກໄມ້. ອາຫານ food ນະ food ອາຫານ. Lemonade lemonade ນ້ຳໝາກນາວ. Meat ຊີ້ນ meat ຊີ້ນ. Milk milk ນົມ ຈະເປັນນົມງົວ ນົມຫຍັງຕ່າງໆ ນົມຖົ່ວເຫຼືອງກໍໄດ້ເນາະ ໃຊ້ວ່າ soy milk ກໍໄດ້. The next one is rice. Rice ແປວ່າເຂົ້າເນາະ ເຂົ້າ rice. ຕົວນີ້ຈະອອກສຽງເນາະ ອອກສຽງ ຖ້າເຮົາອອກສຽງຜິດ ມັນຈະເປັນອ່ານວ່າ lice ເນາະ ຈະແປວ່າເຫົາ. ຖ້າວ່າເຂົ້າ ມັນຈະເປັນ rice ເນາະ ຈະສຽງຕ່າງກັນ. The next one is drink. Drink ແປວ່າເຄື່ອງດື່ມເນາະ ເຄື່ອງດື່ມຕ້ອງໃສ່ s drinks ເຄື່ອງດື່ມຕ່າງໆ. ຖ້າເປັນຄຳນາມແປວ່າເຄື່ອງດື່ມເນາະ, ຖ້າເປັນຄຳກິລິຍາຈະແປວ່າດື່ມ. ຕໍ່ໄປແມ່ນຄຳວ່າ sticky. Sticky ແປວ່າໜຽວເນາະ ເປັນ adjective ເປັນຄຳຄຸນນາມ. Rice ແປວ່າເຂົ້າໜຽວເນາະ sticky rice. Tea ກໍຄືນ້ຳຊາເນາະ tea ນ້ຳຊາ. The next one is vegetable. Vegetable ແປວ່າຜັກ. The last one is water. Water ແປວ່ານ້ຳເນາະ. ໃນບົດທີ 1 ໃນຊັ້ນ ມ.1 ພວກເຮົາມີຄຳວ່າ ຮຽນຄຳວ່າ water ທີ່ຈະແປວ່າຫົດນ້ຳກໍໄດ້ເນາະ ໃນທີ່ແປວ່ານ້ຳ ຖ້າເປັນຄຳນາມ ນ້ຳດື່ມ ນ້ຳຫຍັງທຳມະດາ. Okay, move on. Number two, listen and repeat ເນາະ ອ່ານແລ້ວກໍເວົ້າຕາມ. Listen and repeat after the teacher. ອ່ານແລ້ວກໍເວົ້າຕາມຄູສອນ. Food ເນາະ ອາຫານ. ໃນນີ້ອາຫານເພິ່ນຈະມີຄ່ອນຂ້າງຢ່າງໜ້ອຍເນາະ ບໍ່ຫຼາກຫຼາຍ. ມີຄຳວ່າ fish ເນາະ ປາ meat ຊີ້ນ ລວມເລີຍເນາະ ຈະເປັນຊີ້ນໝູ ຊີ້ນໄກ່ຕ່າງໆ ຈະໃຊ້ຄຳວ່າ meat. Vegetables ຜັກເນາະ ຜັກ. The next one, fruits ເນາະ fruits ເປັນໝາກໄມ້ ຈະເປັນໝາກໄມ້ຊະນິດຕ່າງໆ. And the next one is sticky rice. Sticky rice. Okay, let's move on. Next, drink. Lemonade. Lemonade ຈະເປັນນ້ຳໝາກນາວ. Tea ເນາະ ຈະເປັນນ້ຳຊາ. Milk ນົມ. Water ກໍເປັນນ້ຳດື່ມທົ່ວໄປ. Coffee ກໍຄືກາເຟ. Number three, let's move on. Number three, look and write ເນາະ ໃຫ້ເບິ່ງແລ້ວກໍຂຽນ. ຫົວຂໍ້ຂອງເພິ່ນແມ່ນ ຄຳສັບ order ຂອງເພິ່ນແມ່ນ put the letters ກໍຄືຕົວອັກສອນ in the correct order ໃນຄຳສັບ ໃນຈັດລຽງຄຳສັບເນາະ ຈັດລຽງຕົວອັກສອນໃຫ້ຖືກຕ້ອງ. Then match the words to the pictures. ຫຼັງຈາກນັ້ນກໍຈັບຄູ່ເນາະ ຄຳສັບເຫຼົ່ານີ້ໃສ່ກັບຮູບພາບຕ່າງໆ. ຂໍ້ທີ 1 ມັນຈະແມ່ນເນາະ tea. ຄຳວ່າ collect orders letters ເນາະ in correct orders ຕົວນີ້ຈະເປັນໄດ້ຫຼາຍຮູບແບບເດີ້. ອັນທີໜຶ່ງ ຖ້າວ່າເຫັນ AET ນີ້ມາຈະມີຄຳວ່າ tea ກໍໄດ້ເນາະ eat ກໍໄດ້ ate ກໍໄດ້ເນາະ ຄຳສັບນີ້ ຖ້າວ່າ correct order ໄດ໋ເນາະ ອາຈານແນະນຳຈັ່ງຊັ້ນ. ແຕ່ວ່າໃນນີ້ເພິ່ນຕ້ອງ ຖ້າເປັນຄູສອນເນາະ ອາຈານແນະນຳໃຫ້ໃສ່ບອກວ່າ ຈະເປັນຮູບພາບ ແລ້ວກໍຈັບຄຳສັບໃສ່ຮູບພາບນະ ຈະດີກວ່າ ບໍ່ຕ້ອງເຮັດແບບນີ້ໃຫ້ສັບສົນກໍໄດ້ເນາະ. ໂອເຄ ຕໍ່ມາຄຳວ່າ ຄຳທີສອງແມ່ນຫຍັງນີ້? ອາຈານຄິດວ່າເປັນ water ເນາະ ເປັນນ້ຳດື່ມ. Number three ຈະເປັນ fruits I think ອາຈານຄິດວ່າເປັນໝາກໄມ້ເນາະ. FR ໂອ້ spell ຮຽນ spell ເປັນ FRUITS. The next one, number four, I think is meat ເນາະ ເປັນນ້ຳຊາ. ຖ້າວ່າເປັນ correct order ຕົວນີ້ໃສ່ຄຳວ່າ team ກໍໄດ້ເດ້ນີ້ເນາະ TEAM ຫຼືວ່າອັນນີ້ກໍໄດ້ຄືກັນເນາະ ເປັນ TEAM ເປັນ team ກໍໄດ້ ເປັນ meat ກໍໄດ້. Number five ອັນນີ້ໜ້າຈະແມ່ນ rice ເນາະ ເຂົ້າໜຽວ. The next one is coffee ເນາະ coffee ກໍຄືກາເຟເນາະ. Number seven, I think it's fish ເນາະ ປາ. And number eight, I think it's milk ເນາະ ຄິດວ່າໜ້າຈະແມ່ນນົມ. And the number nine is vegetables. And number 10, I think it's lemonade ກໍຄືນ້ຳໝາກກ້ຽງ ບໍ່ແມ່ນນ້ຳໝາກກ້ຽງ ນ້ຳໝາກນາວ. ໂອເຄ ຈາກນັ້ນພວກເຮົາກໍມາຈັບຄູ່ໃສ່ກັນເນາະ ໃນຮູບນີ້. ສຳລັບອາຈານຄິດວ່າມັນບໍ່ຄ່ອຍໜ້າສົນໃຈພໍເທົ່າໃດ. The number four is look and say ກໍເບິ່ງແລ້ວກໍເວົ້າ. Tell your partner three things about food and drinks you like or dislike. ໃຫ້ບອກໝູ່ຂອງເຈົ້າເນາະ ຫຼືວ່າໃຫ້ບອກຄູ່ສົນທະນາຂອງເຈົ້າ ໝູ່ຂອງເຈົ້າກໍໄດ້ ອາຫານສາມຢ່າງ ແລະ ເຄື່ອງດື່ມ ຫຼືອາຫານສາມຢ່າງທີ່ເຈົ້າມັກ. ໂອເຄ ມີຫຍັງແດ່ເນາະ? ຕົວຢ່າງ example ບອກວ່າ I like fish ຂ້ອຍມັກປາ vegetables and milk ຂ້ອຍມັກປາ ມັກຜັກ ແລ້ວກໍນົມ. ໂອເຄ ບັດນີ້ບອກວ່າ I don't like coffee, meat and tea. ຂ້ອຍບໍ່ມັກກາເຟ ແລ້ວກໍຊີ້ນ ແລ້ວກໍນ້ຳຊາ. ໂອເຄ ຕໍ່ໄປ number five, ask and answer class survey. ອັນນີ້ຈະເປັນໄປຖາມ ຖາມຕອບເນາະ ask and answer ຖາມແລະຕອບ. ຕົວນີ້ຈະເພີ່ມທັກສະຂຶ້ນໃນການໃຊ້ຄຳຖາມ. ຈະໄປຖາມໃນຫ້ອງເນາະ survey ກໍຄືໄປສຳຫຼວດໃນຫ້ອງວ່າມັກຫຍັງ. ຕົວຢ່າງວ່າ ເຮົາກໍຖາມວ່າ Do you like something? Do you like tea? Do you like coffee? Something like that. ກໍໃຊ້ຄຳວ່າ Do you like that? ເວລາເຮົາຕອບກໍຕອບສັ້ນໆເນາະ Yes, I do and No, I don't. ໃນນີ້ເພິ່ນຈະໃຊ້ຄຳວ່າ dislikes ເນາະ ກໍໄດ້ຄືກັນເນາະ likes and I dislike I ຫຼືວ່າ she likes and she dislike ກໍໄດ້ຄືກັນ. ຕອນນີ້ຖ້າໄປຖາມເນາະ ເພິ່ນບອກວ່າຖ້າວ່າຖາມເນາະ ຖ້າວ່າຕອບ yes ເນາະ ໃຫ້ໝາຍ check ເນາະ ໝາຍ tick and ຖ້າວ່າຕອບບໍ່ມັກເນາະ ກໍໃສ່ໝາຍ cross ໃນຕົວນີ້. ໂອ້ ເພິ່ນຈະມີເປັນແຜ່ນ ເປັນ sheet paper ເປັນ class work sheet ມາໃຫ້ໃນປຶ້ມເນາະ. ໃນນີ້ກໍຈະມີຫຍັງແດ່ ມີ lemonade, milk, coffee, fish, chicken, bread, vegetables, sticky rice and others ແລະອື່ນໆເນາະ others ແປວ່າແລະອື່ນໆ. ນ້ອງໆລອງໄປຖາມເບິ່ງເນາະ ມີ student A, student one, student two and student three ຖາມນັກຮຽນສາມຄົນເນາະ. ຫຼາຍເກີນໄປ ອາຈານຄິດວ່າເອົາສອງສາມຢ່າງກໍພໍແລ້ວເນາະ ສາມສີ່ຢ່າງນີ້ຫຼາຍກໍພໍ ບໍ່ຈຳເປັນຕ້ອງເອົາຫຼາຍກໍໄດ້ເນາະ. ສຳຄັນຈຸດປະສົງແມ່ນຄືນັກຮຽນຮູ້ຈັກຖາມ ແລ້ວກໍຮູ້ຈັກຖາມໂຕ້ຕອບສອງສາມຢ່າງກໍພໍ ບໍ່ຈຳເປັນໃຫ້ມັນຫຼາຍຂະໜາດນີ້ກໍໄດ້ເນາະ ເສຍເວລາ. ໂອເຄ number six, look and say ເນາະ ເພາະວ່າມີກິດຈະກຳເພີ່ມອີກ ເບິ່ງແລ້ວກໍເວົ້າອີກຄືເກົ່າ. Look at the pictures and take turns ເນາະ take turns ຄືແລ້ວກໍປ່ຽນກັນ to say what food and drinks the Three friends like and dislike. ກິດຈະກຳຊ້ຳຊ້ອນຄືເກົ່າເນາະ ກໍຄືປ່ຽນກັນຖາມເນາະວ່າ ໝູ່ທັງສາມຄົນທີ່ເຮົາໄປຖາມມາຫັ້ນນະ ມີອາຫານໃດແດ່ທີ່ ມີອາຫານ ແລະ ເຄື່ອງດື່ມໃດ ປະເພດໃດແດ່ທີ່ນັກຮຽນມັກ ແລ້ວກໍສາມຄົນນັ້ນບໍ່ມັກເນາະ. ໂອ້ ມີຫຼາຍແລ້ວແຫຼະເນາະ ຕົວນີ້ ເຮົາກໍສາມາດຂຽນໄດ້ຕົວຢ່າງ Student A ຕົວຢ່າງເນາະ Student A like lemonade, but he or she doesn't like milk. ປະມານນີ້. ຕົວນີ້ຈະເປັນຄ່ອນຂ້າງສັບສົນເນາະ. ໂອເຄ ອາຈານຕົວຢ່າງວ່າອາຈານຈະໃຫ້ຕົວນີ້ເນາະ ຕົວນີ້ຢ່າງໜຶ່ງເພິ່ນບອກວ່າ ເຮົາໄປຖາມມາເນາະ ເປັນ student two and student three also like lemonade. ອາຈານສົມມຸດເນາະ like student one. ຕົວນີ້ເພິ່ນຈະໃຫ້ເປັນຕົວຢ່າງມາເນາະ ເປັນຕົວຢ່າງວ່າ Dawan ເນາະ ເປັນຊື່ຄົນ likes meat, but Somali and Nali don't. Dawan and Somali like eggs, but Nali doesn't. ເນາະ ຕົວນີ້ຖ້າໄປຄົນດຽວຈະໃຊ້ຄຳວ່າ doesn't ບໍ່ແມ່ນ don't. Nali likes a lemonade, but her friends don't. ຍົກຕົວຢ່າງເບິ່ງ ເພິ່ນຈະມີໃນຮູບແບບໂຕຕໍ່ໄປ ສາມຄົນນີ້ເນາະ ສິ່ງອາຫານທີ່ເຂົາເຈົ້າມັກເນາະ ເພິ່ນຈະໃສ່ເປັນຮູບພາບໃຫ້ເນາະ ຢູ່ໃນນີ້ຕ່າງໆ. ຄູເນາະ ສາມາດຂ້າມ ນີ້ຄືການແນະນຳສ່ວນຕົວເນາະ ຄູສາມາດຂ້າມກິດຈະກຳນີ້ໄດ້ເນາະ ບໍ່ຈຳເປັນໃຫ້ນັກຮຽນເຮັດກໍໄດ້ ແຕ່ວ່າຖ້າຢາກວ່າໃຊ້ກິດຈະກຳນີ້ກໍໄດ້ ເພາະວ່າມັນແມ່ນຈຸດປະສົງກໍຄືຢາກໃຫ້ນັກຮຽນຮູ້ຈັກວິທີການຂຽນປະໂຫຍກແບບງ່າຍດາຍຊື່ໆ ແບບວ່າ like and don't like or dislike ປະມານນີ້. ຫຼືວ່າອີກແບບໜຶ່ງກໍຄືຄູສາມາດໃຫ້ນັກຮຽນເນາະໄປ ຫຼືວ່ານັກຮຽນສາມາດຂຽນໃຫ້ນັກຮຽນອ່ານກໍໄດ້ເນາະ ວ່າແຕ່ລະຄົນບໍ່ມັກອັນໃດ ແລ້ວເປັນ compare ກັນກໍໄດ້. Okay, the next one, number seven, ask and answer. ຖາມແລະຕອບເນາະ. Write the answer and practice in pairs. ກໍຄືຂຽນຄຳຕອບ ແລ້ວກໍຫຼັງຈາກແລ້ວຂຽນຄຳຕອບແລ້ວເນາະ ໃຫ້ຝຶກຊ້ອມເວົ້າ. ຕົວນີ້ໜ້າຈະໂອເຄກວ່າ. ຕົວຢ່າງວ່າ Does Dawan like meat? Yes, she does. ອໍ ນີ້ຈະຕ້ອງມາ ພວກເຮົາຈະຕ້ອງໄດ້ມາເບິ່ງຮູບນີ້ ແມ່ນບໍ່? ອາຈານກໍຄ່ອນຂ້າງສັບສົນຄືກັນວ່າໃຫ້ໄປເບິ່ງຮູບຕົວໃດລະນີ້ ຫຼືວ່າເບິ່ງຕົວນີ້ບໍ່ເປັນ reference ຫຼືວ່າເປັນບ່ອນອ້າງອີງຂອງຕົວນີ້. ຕໍ່ມາແມ່ນ Does Sumali like meat? No, she doesn't. ສຸມາລີມັກຊີ້ນບໍ່? ເຮົາມາເບິ່ງຮູບມີຊີ້ນບໍ່? ບໍ່ມີເນາະ ກໍໃສ່ຄຳວ່າ No, she doesn't. Does Nali like eggs? ເນາະ ນາລີມັກໄຂ່ບໍ່? ເຮົາມາເບິ່ງຢູ່ໃສ ນາລີມີຮູບໄຂ່ບໍ່? ອັນນີ້ໜ້າຈະແມ່ນໄຂ່ເນາະ ບໍ່ເນາະ ເຮົາກໍໃສ່ວ່າ No. ຄືຕົວນີ້ເຮົາຈະຕ້ອງເຂົ້າໄປເບິ່ງຮູບເນາະ ໄປເບິ່ງຮູບພາບໃນຂໍ້ທີຫົກນັ້ນ. ຂໍ້ຕໍ່ໄປແມ່ນ Does Sumali like milk? ສຸມາລີມັກນົມບໍ່? Does Dawan like vegetables? ດາວັນມັກຜັກບໍ່? Does Nali like tea? ນາລີມັກນ້ຳຊາບໍ່? Does Sumali like ice cream? ຄຳສັບໃໝ່ເນາະ ເປັນ ສຸມາລີມັກກະແລັມບໍ່? Does Nali like fish? ນາລີມັກປາບໍ່? ແລ້ວກໍສຸດທ້າຍແມ່ນ Does Dawan like rice? ເນາະ ມັກເຂົ້າບໍ່? ດາວັນມັກກິນເຂົ້າບໍ່? ມັກເຂົ້າບໍ່? ໂອເຄ ຂໍ້ທີແປດແມ່ນ write ເນາະ. Look at the exercise six, then write six sentences about Dawan, Sumali and Nali. ອັນນີ້ເພິ່ນບອກວ່າໃຫ້ເບິ່ງກິດຈະກຳທີຫົກຄືນເນາະ ແລ້ວກໍຂຽນຫົກປະໂຫຍກເນາະ ກ່ຽວກັບດາວັນ ແລ້ວກໍສຸມາລີ and ນາລີ. ສຳລັບຊັ້ນ ມ.2 ຄິດວ່າໜ້າຈະໃຫ້ຝຶກອ່ານເນາະ ໃຫ້ນັກຮຽນຝຶກອ່ານຫຼາຍໆກວ່າກິດຈະກຳແບບນີ້. ຖ້າວ່າຝຶກອ່ານເນາະ ນັກຮຽນຝຶກອ່ານ ແລ້ວກໍຝຶກອ່ານອອກສຽງ ໜ້າຈະດີກວ່າໃຫ້ມາຂຽນປະໂຫຍກ ເພາະວ່າມັນຄ່ອນຂ້າງສູງແລ້ວ ຂຽນປະໂຫຍກຕ່າງໆ. Dawan and Nali like ice cream, but Sumali doesn't. ຄ່ອນຂ້າງ ຕົວນີ້ປະໂຫຍກຄ່ອນຂ້າງເປັນ upper ເປັນ pre intermediate ແລ້ວເນາະ ເພາະວ່າມັນມີປະໂຫຍກຊ້ອນສອງປະໂຫຍກຢູ່ໃນນີ້ ຄ່ອນຂ້າງສູງພໍສົມຄວນ ສຳລັບຊັ້ນ ມ.2 ມີຫົກປະໂຫຍກເນາະ ນ້ອງໆລອງໄປຂຽນເບິ່ງເນາະ ໄປເບິ່ງໃນຮູບນັ້ນ. ບັດນີ້ຂໍ້ທີ 9 ເນາະ look and write ເນາະ ເບິ່ງແລ້ວກໍຕອບ. ເພິ່ນບອກວ່າເນາະ find and circle ເນາະ ຊອກຫາແລ້ວກໍຂີດວົງອ້ອມ the words in the word square ໃນ word square ກໍຄື square ກໍຄືສີ່ຫຼ່ຽມຈັດຕຸລັດນີ້ ໃນຮູບສີ່ຫຼ່ຽມນີ້. And write them under the correct pictures ແລ້ວໃຫ້ຂຽນໃນຮູບແບບ under the correct pictures ເນາະ ໃຫ້ຂຽນຄຳຕອບເນາະ ໃສ່ຮູບພາບທີ່ຖືກຕ້ອງ. ອໍ ອາດຈະແມ່ນຕົວຢ່າງວ່າມີ meat ເນາະ ໃນຮູບນີ້ meat ຢູ່ໃສ ເຮົາກໍລອງຊອກເບິ່ງເນາະ ແລ້ວກໍ vegetable ອາດຈະແມ່ນ vegetables ຕົວນີ້ ເຮົາຂີດຕົວນີ້ເປັນ meat ໜ້າຈະແມ່ນຕົວນີ້ ແມ່ນບໍ່? ແລ້ວກໍຮູບແຖວຕັ້ງເດ້ ທາງໃດເປັນ lemonade ຖ້າເປັນ lemonade ຢູ່ນີ້ໜ້າຈະບໍ່ມີ ເບິ່ງກ່ອນ ມີຕົວ L ບໍ່? ໂອເຄ ໜ້າຈະແມ່ນແຖວນີ້ເນາະ lemonade ເນາະ ລົງມາ. ສະນັ້ນ ດຽວເດີ ເພາະວ່າການທີ່ເຮົາເຮັດແບບຊີ້ເນາະ ຮູບພາບແບບຊີ້ຈະເປັນ lemonade ເຮົາກໍຕ້ອງເບິ່ງຂຶ້ນໄປທາງເທິງພີ້ຕົວະ ບໍ່ແມ່ນລົງມາເບິ່ງລົງໃນແຖວຕັ້ງນີ້ ເຮົາຈະຕ້ອງເບິ່ງຄຳສັບຂຶ້ນໄປທາງນີ້ ແມ່ນບໍ່? ແລ້ວ coffee ກໍຕ້ອງແມ່ນລົງມາທາງນີ້ fish ກໍລົງມາທາງນີ້ ແລ້ວກໍ fruits ກໍໜ້າຈະແມ່ນເບິ່ງຂຶ້ນໄປທາງນີ້. ອາຈານຄິດວ່າໜ້າຈະເປັນແນວນັ້ນ. ນີ້ເປັນ coffee ເຫັນບໍ່? Coffee ຢູ່ແຕ່ພີ້ ແຕ່ວ່າຢູ່ໃນນີ້ ອາຈານບໍ່ແນ່ໃຈວ່າເພິ່ນອອກແບບມາແນວໃດ. ໂອເຄເນາະ ນັ້ນຄືທັງໝົດຂອງບົດຮຽນທີ 1 ຂອງຊັ້ນ ມ.2 ເນາະ ເປັນບົດຮຽນກ່ຽວກັບ like and dislike food and drinks ຢູ່ໃນຫັ້ນກໍສິ່ງສຳຄັນທີ່ພວກນ້ອງໆຈະໄປຮຽນກໍຄື ໜຶ່ງ ເລື່ອງຂອງຄຳສັບກ່ຽວກັບອາຫານ ແລ້ວກໍເຄື່ອງດື່ມ, ອັນທີສອງມາແລ້ວກໍແມ່ນຖາມເນາະ ກ່ຽວກັບ do you like ຫຼືວ່າ ແລ້ວກໍຕອບມາ yes I do, do you like coffee, yes I do, no I don't ແລ້ວກໍເທົ່ານັ້ນ. ແລ້ວກໍບອກວ່າ I like ice cream, I like coffee, something like that ເນາະ ປະມານນີ້ I don't like ກໍສຳລັບເນາະ ບົດຮຽນບົດນີ້ກໍມີເທົ່ານີ້. ຂອບໃຈ.